ມະນີ. ສະບາຍດີ ແຈັກກີ້ ທະນູເພັດ ອອມວົງ ມາພົບກັບພວກເຮົາເຊັ່ນເຄີຍໃນໄລຍະລົມກັນສັນຈອນ. ແລະຕອນນີ້ພວກເຮົາກໍຢູ່ທີ່ຮ້ານ At Home ເຊິ່ງເປັນຮ້ານທີ່ມີມຸມສວຍໆງາມໆຫຼາຍໆມຸມກັນເລີຍ, ບໍ່ວ່າຈະເປັນມຸມຂອງກາເຟ, ມຸມຂອງກະແລັມ ແລ້ວກໍຍັງມີສະປານຳອີກ. ມື້ນີ້ພວກເຮົາມີນັດກັບໜຸ່ມໆວົງ CO2 ເນາະ, ຕອນນີ້ອາລັກກໍນັ່ງຢູ່ກັບພວກເພິ່ນແລ້ວ. ສະບາຍດີ. ສະບາຍດີ. ກ່ອນອື່ນໃຫ້ CO2 ແນະນຳຕົວເອງກັບທ່ານຜູ້ຊົມກັນກ່ອນເລີຍ. ສະບາຍດີ ເປີ້ນເນາະ. ສະບາຍດີ ຕ້ອງ CO2 ເນາະ. ເຈົ້າ. ແລ້ວສຳລັບໝູ່ເພື່ອນຜູ້ໃດທີ່ເບິ່ງລາຍການຂອງເຮົາຕັ້ງແຕ່ຕົ້ນລາຍການເນາະ ກໍຄືເຊັ່ນ ມິວສິກວິດີໂອເພງຂອງເພິ່ນກັບເພງມີຊື່ວ່າ ໃຫ້ໄດ້ໃຈເຈົ້າຊາເນາະ. ແມ່ນແລ້ວ. ຜົນງານເພງທຳອິດຂອງ CO2 ເນາະ ກໍຢາກຮູ້ວ່າການເຮັດຜົນງານເພງນີ້ມີຄວາມຫຍຸ້ງຍາກແນວໃດ? ໃຊ້ເວລາດົນບໍ່ໃນການເຮັດເພງນີ້? ສຳລັບເພງນີ້ບໍ ກໍໃຊ້ເວລາດົນພໍສົມຄວນເນາະ ເພາະວ່າເພງນີ້ເປັນເພງໄວເນາະ ສະໄຕມັນຕ້ອງມີການຫຍຸ້ງຍາກໃນການແຕ່ງ ແລະກະການຕັດຕໍ່ລຽບລຽງຫຍັງຕ່າງໆເນາະ. ສຳລັບເພງນີ້ກໍແມ່ນອ້າຍແບເນາະ ເປັນຜູ້ແຕ່ງໃຫ້ ເບິ່ງສະໄຕພວກເຮົາວ່າເໝາະກັບເພງ ເປັນໂປຣດິວເຊີຫຼັກຂອງພວກເຮົາເລີຍ ວ່າຊັ້ນຊະ. ບັດນີ້ເຮົາມາເວົ້າເຖິງເລື່ອງສ່ວນຕົວຂອງ CO2 ກັນກ່ອນດີກວ່າເນາະ ກໍຢາກຮູ້ວ່າກ່ອນຈະມາເຂົ້າວົງການວົງ CO2 ນີ້ ໄດ້ເຮັດຫຍັງມາກ່ອນແດ່? ເປີ້ນກັບຕ້ອມແມ່ນເຄີຍຜ່ານງານການປະກວດແຂ່ງເຕັ້ນຢູ່ໄອເຕັກເນາະ ລະຫວ່າງຈັກປີຕ້ອມ 6 ບໍ່ ຫຼື 7 7 8 ປີແລ້ວ. ກໍເອີ້ນໄດ້ວ່າມີຄວາມສາມາດໃນດ້ານການເຕັ້ນມາແຕ່ດົນແລ້ວ ແລ້ວກໍມາມີຜົນງານເພງໃນແບບ ແລ້ວວ່າທ່າເຕັ້ນໃນເພງໃຫ້ໄດ້ໃຈເຈົ້າຊານີ້ ໃຜເປັນຄົນຄິດທ່າເຕັ້ນໃຫ້? ແມ່ນ ນີ້ກໍຊ່ອຍກັນແກະທ່າເນາະ ແລ້ວກໍລຽບລຽງ ໂດຍ. ເຈົ້າກໍຢາກຮູ້ວ່າກ່ອນທີ່ຕ້ອມກັບເປີ້ນນີ້ຈະໄດ້ອອກອັລບັ້ມ Family ນີ້ນະ ກ່ອນຈະ ເຮັດຈັ່ງໃດເຖິງໄດ້ເຂົ້າວົງການ? ເຂົ້າມາໄດ້ຈັ່ງໃດ? ເຂົ້າມາໃນອັລບັ້ມໂຕນີ້ບໍ ແມ່ນອ້າຍແບເປັນຜູ້ຊັກຊວນມາເນາະ ເພາະວ່າຮູ້ຈັກອ້າຍແບມາກ່ອນເນາະ. ແລ້ວຕ້ອມໄດ້ມາແຂ່ງຢູ່ຄ້າຍ ອ້າຍແບເລີຍເອີ້ນເຂົ້າມາເທສ ແລ້ວກໍສອນໝົດທຸກຢ່າງ ສອນຮ້ອງເພງ ສອນຫຍັງ. ມີຝຶກຊ້ອມອີ່ຫຍັງພິເສດບໍ່? ສຳລັບຝຶກຊ້ອມພິເສດບໍ ແມ່ນກະອ້າຍແບຄືເກົ່າເນາະ ເປັນມາຊ່ອຍໃນການຝຶກຊ້ອມຮ້ອງເພງ. ໃຊ້ເວລາຕ້ອງເນາະ ເປັນປີກວ່າມາຕ້ອງເນາະ. ເຫັນແບບສະໄຕການແຕ່ງໂຕແບບເທ່ໆຈັ່ງຊີ້ນະ ແບບຊົງຜົມບໍ່ ເສື້ອຜ້າ ຫຼືແມ່ນອອກແບບຄິດເອງເສື້ອຜ້າ ຫຼືວ່າມີສະໄຕລິສມາຊ່ອຍຄິດບໍ່ ຫຼືວ່າ ຄິດເອງຫຼາຍກວ່າ? ແບບມັກຈັ່ງໃດແລ້ວແຕ່ງຊັ້ນເລີຍແມ່ນບໍ່? ແລ້ວກໍມາປຶກສາກັນສອງຄົນວ່າຊິນຸ່ງຈັ່ງໃດເທົ່ານັ້ນ. ຢ່າງສຳລັບຕັ້ງແຕ່ເຂົ້າວົງການມານີ້ ຕ້ອມກັບເປີ້ນນີ້ໄດ້ໄປອອກງານຢູ່ໃສມາແດ່ ແລະ ຜົນຕອບຮັບເປັນຈັ່ງໃດ? ອອກງານບໍ ແມ່ນ ຕອນນີ້ແມ່ນອອກງານບໍ ສະເພາະຢູ່ໃນນະຄອນຫຼວງເທົ່ານັ້ນ ກໍຜົນຕອບຮັບກະດີຢູ່ເນາະຕ້ອມເນາະ. ແຕ່ກະຢາກໄດ້ອີກຫຼາຍໆ ວ່າງຫຼາຍຢູ່ ຢາກມາເຊຍກໍວ່າງຫຼາຍຢູ່ ບໍ່ມີຈຳນວນຈຳກັດເດີຊິບອກ. ເຈົ້າ ແລ້ວສຳລັບອັລບັ້ມນີ້ເປັນອັລບັ້ມລວມກັບໝູ່ແມ່ນບໍ່? ເປັນອັລບັ້ມ Big Family ຫຍຸ້ງຍາກບໍ່ໃນການເຮັດວຽກນຳກັນຫຼາຍໆຄົນ? ສົມຄວນນະຕ້ອມເນາະ ມັນຫຼາຍຄົນ ເພາະວ່າມັນເວົ້າເຖິງເລື່ອງນິໄສຫຼາຍກວ່າ ເພາະວ່າມັນຫຼາຍໆຄົນກໍນິໄສແຕກຕ່າງກັນເນາະ ມັນຕ້ອງໄດ້ມາກັນປັບຕົວນຳກັນຫຼາຍໆຂຶ້ນ ເພາະວ່າເວົ້າເຖິງການເປີດໃຈໃຫ້ກັນຫຼາຍກວ່າ. ເພາະວ່າພວກເຮົາກໍມີແບບວ່າ ມີສິ່ງທີ່ມັກຮ່ວມກັນວ່າຊັ້ນຊະເນາະ. ຈຸດດຽວກໍຄື ຈຸດປະສົງດຽວກັນ. ແລະໜຸ່ມໆສອງຄົນນີ້ຮູ້ຈັກກັນມາກ່ອນບໍ່ ກ່ອນທີ່ຈະມາເປັນ CO2? ໂອ້ໂຫ ເພິ່ນກັບຕ້ອມບໍ່ ຮູ້ຈັກກັນມາ ໂອ້ ໄດ້ 20 ກວ່າປີແລ້ວເນາະ ເທົ່າໆກັບອາຍຸ. ເທົ່າໆກັບອາຍຸ. ອາຍຸ 59 ເນາະ. ເພາະຈັ່ງຊີ້ລະ ຢາກຮູ້ວ່າສອງຄົນນີ້ດຽວນີ້ກຳລັງເຮັດຫຍັງຢູ່ໃສ? ອໍ ຕອນນີ້ບໍ ກຳລັງຮຽນຢູ່ ກຳລັງສຶກສາຢູ່. ສຳລັບເພິ່ນແມ່ນສຶກສາຢູ່ໂຮງຮຽນລາວຫວຽດ ໂດຍປີ 2. ເຮົາກໍຮຽນຢູ່ຄືກັນ ຮຽນຢູ່ກັນ ຄະນະສະຖາປັດ. ແລ້ວທັງສອງຄົນແບບວ່າທັງຮຽນທັງເຮັດເພງໄປນຳນີ້ ແບ່ງເວລາກັນຈັ່ງໃດ? ເວລາຊ້ອມສ່ວນຫຼາຍຈະເປັນຕອນກາງຄືນເນາະ ເພາະວ່າເພິ່ນຈະແມ່ນຮຽນຕອນພາກຄ່ຳ ສຳລັບຕ້ອມແມ່ນຮຽນພາກເຊົ້າ ມັນກໍບໍ່ຕົງກັນຢູ່ແລ້ວ ກໍເລີຍ ເຫັນໜ້າຕາດີແບບນີ້ກະມີສາວໆຫຼາຍຄົນເນາະ ກໍຝາກມາຖາມມາວ່າ ຢາກຮູ້ເລື່ອງຫົວໃຈຂອງໜຸ່ມທັງສອງຄົນນີ້ຍັງວ່າງຢູ່ບໍ່ເນຍ? ຕ້ອມເປັນຄົນມັກຜູ້ຍິງທີ່ໃດກໍໄດ້. ຕ້ອມມັກຄົນເຊັກຊີ ເຊັກຊີ ຕ້ອມເປັນຄົນມັກຄົນເຊັກຊີ. ຮູ້ຈັກນິໄສກັນອີກ. ໜ້າອອກໜ້າຮັກກໍມັກເນາະ. ແລ້ວເປີ້ນເດ? ສຳລັບເປີ້ນຫວາ ເປັນຄົນທີ່ມັກຄົນຂ້າງໆ ຕົວນ້ອຍໆ ຂາວໆ ໜ້ອຍໜຶ່ງ ໜ້າຮັກໜ້ອຍໜຶ່ງກໍພໍລະ. ແລ້ວເຫັນສອງຄົນແບບວ່າສະໜິດສະໜິດກັນແບບນີ້ ໃຫ້ເປີ້ນເວົ້າໃຫ້ຕ້ອມກ່ອນວ່າຕ້ອມເປັນຄົນຈັ່ງໃດ? ຕ້ອມເປັນຄົນຈັ່ງໃດ? ຂີ້ໃຈນ້ອຍ. ອົາໃຈຕົວເອງ. ອ້າວ ແລ້ວສົມມຸດເວລາຕ້ອງຄຽດນີ້ ເພິ່ນຕ້ອງເປັນຄົນໄປເວົ້ານຳກ່ອນບໍ່? ກະສ່ວນຫຼາຍຈະແມ່ນມິກກະເປັນຄົນເວົ້າກ່ອນເນາະ ແລ້ວກະຄ່ອຍໆຫາເລື່ອງ ມັນແບບ ມັນທັນທີເອງ ມັນຫາກມີເລື່ອງກັນໄປລົມກັນ ແລ້ວກະລືມກັນໄປເອງນະ ສ່ວນຫຼາຍ ເພາະວ່າເປັນໝູ່ກັນມາດົນເລີຍເນາະ ຊິຜິດກັນໄປເຮັດຫຍັງ. ແລ້ວຕ້ອມເດ ໃຫ້ເວົ້າເຖິງເພິ່ນແດ່. ມີຫຼາຍຢູ່ນະ ແຕ່ວ່າຕ້ອມບໍ່ມັກໃສ່ໃຈເລື່ອງຊີ້ ຄິດວ່າເປັນແລ້ວກໍສະບາຍໃຈ ແລ້ວກໍເຊົາເອງ. ສົມມຸດທ້າຍນີ້ກໍຢາກໃຫ້ໜຸ່ມໆວົງ CO2 ເນາະ ຝາກຜົນງານເພງຂອງ ວົງ CO2 ເນາະ. ສຳລັບເປີ້ນກໍຂໍຝາກຜົນງານເພງໃຫ້ໄດ້ໃຈເຈົ້າຊາເນາະ ຢູ່ໃນອັລບັ້ມຂອງ ອັນອັລບັ້ມ First Step One CO2 ເນາະ ໄວ້ກັບອ້ອມອົກອ້ອມໃຈຂອງທຸກຄົນເນາະ. ສຳລັບ MV ທີ່ພວກເຮົາກຳລັງປ່ອຍໄປນີ້ ກໍຂໍໃຫ້ຊ່ວຍໂຫວດຊ່ວຍເຊຍໃຫ້ພວກເຮົາໄດ້ຕິດຊາດນຳໝູ່ເພື່ອນທຸກຄົນ. ຊ່ວຍໃຫ້ກຳລັງໃຈ ກຳລັງໃຈແບບບໍ່ໄດ້ຂໍຊຶ່ງໜ້າ ແບບສົ່ງເມສເຊັຈ ຫຼືວ່າໂທໄປຂໍຢູ່ນຳຄື້ນວິທະຍຸ ຫຼືວ່າໂທລະພາບກໍໄດ້. ສຸດທ້າຍນີ້ເນາະ ກໍຕ້ອງຂອບໃຈ CO2 ຫຼາຍໆ ທີ່ມາໃຫ້ສຳພາດກັບລາຍການພວກເຮົາ. ແລະ ຕອນນີ້ເນາະ ພວກເຮົາມີຜົນງານເພງມາຝາກທ່ານຜູ້ຊົມ ແລະ ຫຼັງຈາກຈົບຜົນງານເພງນີ້ແລ້ວ ກໍມາພົບກັບລາຍການຂອງພວກເຮົາໃນໄລຍະຕໍ່ໄປ.